21. ຄຳຄົມສ້າງແຮງກຳລັງໃຈທີ່ຈະຊ່ວຍເສີມຄວາມແຂງແຮງໃຫ້ກັບເຈົ້າ. ໜຶ່ງ, ຄວາມແຂງແຮງບໍ່ໄດ້ມາຈາກການຊະນະ, ຫາກແຕ່ເປັນຄວາມພະຍາຍາມ. ເມື່ອໃດກໍຕາມທີ່ເຈົ້າໄດ້ຜ່ານຜ່າຄວາມລຳບາກໃນຊີວິດຢ່າງບໍ່ຫຍໍ້ທໍ້, ນັ້ນລະຄືຄວາມເຂັ້ມແຂງ. ສອງ, ໂລກໂຫດຮ້າຍຕໍ່ທຸກຄົນ, ແຕ່ໃນທີ່ສຸດກໍຈະມີບາງຄົນສາມາດເຂັ້ມແຂງໄດ້ຈາກສະຖານທີ່ທີ່ໂຫດຮ້າຍນັ້ນ. ສາມ, ສິ່ງທີ່ໂຫດຮ້າຍ, ບັນຫາ ແລະ ອຸປະສັກຕ່າງໆ ລ້ວນເຂົ້າມາເຮັດໃຫ້ເຈົ້າເຂັ້ມແຂງຫຼາຍຂຶ້ນ. ເຈົ້າອາດຈະບໍ່ເຂົ້າໃຈໃນຕອນນັ້ນ, ແຕ່ສິ່ງເຫຼົ່ານັ້ນອາດຈະເປັນສິ່ງທີ່ດີທີ່ສຸດໃນໂລກສຳລັບເຈົ້າກໍໄດ້. ສີ່, ຄົນເຮົາສາມາດໃຊ້ຄວາມເຂັ້ມແຂງຂອງຕົນໄດ້ສອງທາງຄື ຫາກບໍ່ໃຊ້ເພື່ອກົດຄົນອື່ນໃຫ້ຕ່ຳລົງ, ກໍຄົງເປັນການຊ່ວຍດຶງຄົນອື່ນຂຶ້ນມານັ້ນເອງ. ຫ້າ, ເຈົ້າປ່າບໍ່ຕ້ອງການຍອມຮັບຈາກແກະແນວໃດ, ຜູ້ທີ່ເຂັ້ມແຂງຢ່າງແທ້ຈິງກໍບໍ່ຕ້ອງການການຍອມຮັບຈາກຄົນອື່ນແນວນັ້ນ. ຫົກ, ຄຳວິພາກວິຈານຈາກຄົນອື່ນເປັນແຮງຜັກດັນໃຫ້ເຈົ້າແຂງແຮງຍິ່ງຂຶ້ນ. ເຈັດ, ມີຄົນເລີ່ມຕົ້ນໄດ້ດີກວ່າຂ້າພະເຈົ້າຢ່າງຫຼວງຫຼາຍ, ແຕ່ຂ້າພະເຈົ້າກັບເປັນຜູ້ຄວ້າໄຊຊະນະຢ່າງເກັ່ງກ້າ. ແປດ, ຄົນທີ່ເຊື່ອໝັ້ນມັກເຂັ້ມແຂງ, ຄົນທີ່ໂລເລມັກອ່ອນແອ. ຄວາມເຊື່ອໝັ້ນຢ່າງແຮງກ້າຈະນຳມາເຊິ່ງການກະທຳທີ່ຍິ່ງໃຫຍ່. ເກົ້າ, ຄວາມເຂັ້ມແຂງ ແລະ ການເຕີບໃຫຍ່ມັກມາຈາກຄວາມພະຍາຍາມ ແລະ ການຕໍ່ສູ້ຢ່າງບໍ່ລົດລະ. 10, ບໍ່ວ່າຈະມີສິ່ງໜັກໜາສາຫັດ ຫຼື ບໍ່ມີຄວາມຍຸຕິທຳພຽງໃດກໍຕາມ, ຂໍຈົ່ງປະເຊີນໜ້າດ້ວຍຄວາມເຂັ້ມແຂງ, ເພາະເຈົ້າຈະເຕີບໃຫຍ່ໄດ້ເພາະຄວາມລຳບາກເຫຼົ່ານີ້. 11, ຊ່ວງເວລາອັນໜັກໜ່ວງເຂົ້າມາ ບໍ່ນານກໍຈາກໄປ, ແຕ່ຄົນເຂັ້ມແຂງຕ່າງຫາກຍືນຍົງຢູ່ໄດ້. 12, ຄວາມລຳບາກເຂົ້າມາເພື່ອຈະປຸກເຈົ້າໃຫ້ລຸກຂຶ້ນມາ, ບໍ່ແມ່ນເພື່ອບັ່ນທອນຈິດໃຈ. ຈິດວິນຍານຂອງມະນຸດຈະເຕີບໃຫຍ່ຢ່າງເຂັ້ມແຂງໄດ້ ຕໍ່ໃຫ້ຕົກຢູ່ໃນຄວາມຂັດແຍ່ງກໍຕາມ. 13, ຂ້າພະເຈົ້າເຊື່ອໝັ້ນວ່າ ຄວາມເຂັ້ມແຂງຈະສາມາດຜ່ານຜ່າຄວາມຍາກລຳບາກຕ່າງໆໃນຊີວິດໄດ້. ຂ້າພະເຈົ້າເຊື່ອໝັ້ນວ່າ ຍິງສາວທີ່ມີຄວາມສຸກຄືຍິງສາວທີ່ງົດງາມທີ່ສຸດ. ຂ້າພະເຈົ້າເຊື່ອໝັ້ນວ່າ ມື້ອື່ນຕ້ອງດີກວ່າ ແລະ ເຊື່ອໝັ້ນໃນປາຕິຫານ. 14, ບໍ່ມີອີ່ຫຍັງສວຍງາມໄປກວ່າຮອຍຍິ້ມທີ່ແລກມາດ້ວຍຢອດນ້ຳຕາຈາກຄວາມລຳບາກ. 15, ສິ່ງທີ່ບໍ່ສາມາດທຳລາຍເຮົາໄດ້ ຈະທຳໃຫ້ເຮົາເຂັ້ມແຂງຂຶ້ນ. 16, ບາງເທື່ອເຈົ້າກໍບໍ່ສາມາດສຳຜັດເຖິງຄວາມເຂັ້ມແຂງໃນຕົວເອງ ຈົນກະທັ່ງເຈົ້າປະເຊີນໜ້າກັບຄວາມອ່ອນແອທີ່ສຸດຂອງເຈົ້າ. 17, ຈົ່ງເຂັ້ມແຂງ, ຈົ່ງໃຊ້ຊີວິດຢ່າງມີແບບແຜນ ຖ້າເຈົ້າຕ້ອງການຈະເປັນຜູ້ຊະນະ. 18, ຊີວິດນັ້ນຊ່າງໜ້າສົນໃຈ, ເພາະທ້າຍທີ່ສຸດແລ້ວ ຄວາມເຈັບປວດອັນແສນສາຫັດຈະກາຍເປັນຄວາມເຂັ້ມແຂງທີ່ສຸດໃນຕົວຂອງເຈົ້າເອງ. 19, ຂ້າພະເຈົ້າຫຼົງໃຫຼໃນຄວາມເຂັ້ມແຂງ ເພາະມັນເຮັດໃຫ້ສະພາບຈິດໃຈຂອງຂ້ອຍເຂັ້ມແຂງຂຶ້ນ. 20, ຂ້າພະເຈົ້າຫຼົງຮັກຄົນທີ່ສາມາດຍິ້ມໄດ້ໃນຍາມມີບັນຫາ, ຄົນທີ່ເຂັ້ມແຂງຂຶ້ນຈາກຄວາມເຈັບປວດ ແລະ ຄົນທີ່ກ້າຫານຂຶ້ນຈາກຄຳວິພາກວິຈານ. ຜູ້ທີ່ມີຈິດໃຈອ່ອນແອ ຍ່ອມມີຄວາມໄຂວ້ເຂວໄດ້ງ່າຍ, ແຕ່ຜູ້ທີ່ມີຄວາມເຂັ້ມແຂງ ແລະ ມີສະຕິຢູ່ໃນທຸກການກະທຳ ຈະໄລ່ຕາມສິ່ງທີ່ຕົນເອງຕ້ອງການ ຈົນກວ່າຈະເຖິງວັນຕາຍ. 21. ຈົ່ງເຂັ້ມແຂງ, ລຸກຂຶ້ນຢືນ ແລະ ຈົ່ງກ້າສະແດງຄວາມຄິດເຫັນຂອງຕົນເອງ.